ຈະມາແນະນຳໂປຣແກຣມຂາຍໜ້າຮ້ານເນາະ. ໂຕນີ້ເນາະ ຈະມາແນະນຳວິທີການຂາຍສຳລັບຮ້ານກາເຟເນາະ, ຮ້ານກາເຟ ຫຼືວ່າພວກຂາຍນ້ຳປັ່ນ ຫຼືວ່າເບເກີຣີ ຫຍັງປະມານນີ້ເນາະ. ຫຼັງຈາກທີ່ເປີດໂປຣແກຣມຂຶ້ນມາແລ້ວເນາະ ກໍຈະເຂົ້າມາໜ້າລັອກອິນເນາະ, ເຂົ້າມາໜ້າລັອກອິນແລ້ວໃສ່ຢູເຊີ ພາສເວີດເນາະ ປະມານນີ້. ຫຼັງຈາກໃສ່ຢູເຊີ ພາສເວີດແລ້ວເນາະ ກໍມັນກໍຈະມີໜ້າຕ່າງໂປຣແກຣມອີ່ຫຍັງປະມານນີ້ເນາະ, ມັນກໍຈະມີກາບລາຍຮັບ ລາຍຈ່າຍອີ່ຫຍັງປະຈຳວັນໃຫ້ປະມານນີ້ເນາະ. ໃນນີ້ເນາະ ຈະມາແນະນຳຟັງຊັນການຂາຍເນາະ, ໂຕນີ້ຟັງຊັນການຂາຍເນາະ, ເຂົ້າມາທີ່ເມນູຂາຍເນາະ, ຂາຍສິນຄ້າເນາະ. ຫຼັງຈາກທີ່ເຂົ້າມາໜ້າເມນູຂາຍສິນຄ້າເນາະ, ມັນກໍຈະມີລາຍການສິນຄ້າຂຶ້ນມາປະມານນີ້ເນາະ, ລາຍການສິນຄ້າປະມານນີ້ເນາະ, ແລ້ວກໍມີປະເພດສິນຄ້າເນາະ. ເຮົາສາມາດເລືອກເປັນອອບຊັນເນາະ ຕາມປະເພດສິນຄ້າໄດ້ເນາະ. ຕົວຢ່າງເນາະ ເຮົາຈະຂາຍຊານົມເນາະ, ເຮົາຄລິກໃສ່ຊານົມເນາະ ປະມານນີ້ເນາະ. ເຮົາຈະຂາຍຊານົມຮ້ອນເນາະ ເຢັນ ອີ່ຫຍັງປະມານນີ້ເນາະ, ປັ່ນເນາະ ປະມານນີ້ເນາະ. ສົມມຸດຈະຂາຍຊານົມຮ້ອນເນາະ, ສົມມຸດວ່າຂາຍສອງອັນປະມານນີ້, ໝາກໄມ້ປັ່ນເນາະ ອີ່ຫຍັງປະມານນີ້. ໂຕນີ້ເນາະ ຄັນບໍ່ມີຮູບມັນກໍຈະຂຶ້ນປະມານນີ້ເນາະ, ອັນນີ້ສິນຄ້າຕົວຢ່າງຊີ້ເນາະ. ໂຢເກີດ ຄາປູຊິໂນເນາະ, ຄາປູຊິໂນເນາະ ຮ້ອນ ເຢັນ ປັ່ນ ອີ່ຫຍັງປະມານນີ້ເນາະ. ຫຼືເຮົາຈະເບິ່ງເນາະ, ເຮົາຈະເບິ່ງຕາມນີ້ກໍໄດ້ເນາະ, ຮ້ອນ ອີ່ຫຍັງປະມານນີ້. ຄັນຮ້ອນ ມັນກໍຈະຂຶ້ນມາຮ້ອນ, ສິນຄ້າທີ່ປະເພດຮ້ອນອີ່ຫຍັງ ມັນກໍຈະຂຶ້ນມາປະມານນີ້ເນາະ. ລາເຕ້ເນາະ, ລາເຕ້ຮ້ອນ ເຢັນ ປັ່ນ ອີ່ຫຍັງ ນົມສົດເນາະ, ໂກໂກ້ເນາະ ອີ່ຫຍັງປະມານນີ້ເນາະ. ນີ້ສາມາດພັກບິນໄດ້ເນາະ, ສົມມຸດວ່າລູກຄ້າເຂົ້າມາເນາະ ແຕ່ຍັງເລືອກສິນຄ້າຍັງບໍ່ແລ້ວເນາະ, ແຕ່ມີຄົນໃໝ່ເຂົ້າມາຮ້ານເນາະ, ສາມາດຄລິກພັກບິນໄດ້ເນາະ ປະມານນີ້. ສາມາດໃສ່ສ່ວນຫຼຸດໄດ້ເນາະ ຢູ່ນີ້ເນາະ ປະມານນີ້. ເລືອກລູກຄ້າໄດ້ເນາະ, ນີ້ ເສີດລູກຄ້າໄດ້ ເລືອກໄດ້ເນາະ ລູກຄ້າ ປະມານນີ້. ປະມານນີ້ເນາະ, ໜ້າຕ່າງການຂາຍກະຄ່າວໆເນາະ ສຳລັບຮ້ານກາເຟ ຫຼືວ່າເບເກີຣີ ຫຍັງປະມານນີ້. ມາໄລ່ເງິນລອງເບິ່ງເນາະ, ໄລ່ເງິນມັນຈະຂຶ້ນມານີ້ເນາະ. ຖ້າສົມມຸດວ່າເຮົາຮັບເງິນມາຈຳນວນເຕັມເນາະ, ເຮົາກໍຄລິກປິດໄປເລີຍໄດ້ເນາະ ໂຕນີ້. ສົມມຸດວ່າຄັນເຮົາຮັບມາ 200,000 ເຮົາກໍໃສ່ໄປແບບນີ້ 200,000 ບໍ ຫຍັງປະມານນີ້. ຫຼັງຈາກປິດໄປເນາະ, ຖ້າມີປຣິນເຕີເນາະ ມັນກໍຈະປຣິນບິນອອກປຣິນເຕີເລີຍເນາະ, ແຕ່ອັນນີ້ເນາະ ບໍ່ມີປຣິນເຕີ ມັນກໍຈະປຣິນ ເຊບເປັນ PDF ໄວ້ເນາະ. ບິນກໍຈະປະມານນີ້ເນາະ, ບິນກໍປະມານນີ້ເນາະ, ບິນຂາຍ. ໂອເຄ ປະມານນີ້ເນາະ, ຟັງຊັນການຂາຍຂອງໂປຣແກຣມເນາະ ຈະປະມານນີ້.